ໃນຄລິບນີ້ເຮົາຈະມາເວົ້າເຖິງປະເທດທີ່ງົດງາມໄປດ້ວຍວັດທະນະທຳທີ່ມີຄວາມເລິກເຊິ່ງ. ມັນນັ້ນໄດ້ປະສົມປະສານອະດີດ ແລະ ອະນາຄົດໄດ້ຢ່າງລົງຕົວ. ພ້ອມນັ້ນຍັງນຳໃຊ້ກົດລະບຽບເຂົ້າໃນປະເທດ, ເຮັດໃຫ້ກາຍເປັນປະເທດທີ່ມີຄວາມສວຍສົດງົດງາມ, ນັ້ນກໍຄືປະເທດຍີ່ປຸ່ນ. ໂດຍຫົວຂໍ້ທີ່ກຽມມາເວົ້າໃນຄລິບນີ້ແມ່ນ 10 ຂໍ້ມູນໜ້າຮູ້ກ່ຽວກັບປະເທດຍີ່ປຸ່ນ. ປະເທດຍີ່ປຸ່ນຕັ້ງຢູ່ພາກຕາເວັນອອກຂອງທະວີບອາຊີ ແລະ ບໍ່ມີພົມແດນທາງບົກ, ເພາະວ່າປະເທດຍີ່ປຸ່ນເປັນປະເທດເກາະ. ແຕ່ວ່າປະເທດຍີ່ປຸ່ນນັ້ນຢູ່ໃກ້ກັບປະເທດຈີນ, ເກົາຫຼີໃຕ້, ເກົາຫຼີເໜືອ ແລະ ຣັດເຊຍ. ຂອບເຂດຊາຍແດນຂອງປະເທດຍີ່ປຸ່ນແມ່ນ ດ້ານເໜືອຕິດກັບທະເລໂອຄົດ, ດ້ານຕາເວັນອອກຕິດກັບມະຫາສະໝຸດປາຊີຟິກ, ດ້ານຕາເວັນຕົກຕິດກັບທະເລຍີ່ປຸ່ນ ແລະ ດ້ານໃຕ້ຕິດກັບທະເລຈີນຕາເວັນອອກ. ແລະ ພາຍໃນປະເທດຍີ່ປຸ່ນນັ້ນ ມີເກາະທີ່ສຳຄັນຢູ່ກໍຄື ເກາະທຳອິດແມ່ນເກາະຮອນຊູ, ຕໍ່ມາກໍຄືເກາະຮອກໄກໂດ, ຕໍ່ມາແມ່ນເກາະກິວຊູ ແລະ ສຸດທ້າຍກໍຄືເກາະຊິໂກກຸ ແລະ ເນື້ອທີ່ຂອງປະເທດຍີ່ປຸ່ນນັ້ນມີປະມານ 337,867 ຕາລາງກິໂລແມັດ. ໃນດ້ານພູມສັນຖານ ເຮົາໄດ້ແບ່ງອອກເປັນຫ້າຢ່າງຫຼັກໆ ກໍຄື ໜຶ່ງ ພູເຂົາ. ພູເຂົາໃນປະເທດຍີ່ປຸ່ນນັ້ນໄດ້ກວມເອົາ 80% ຂອງປະເທດຍີ່ປຸ່ນໄປແລ້ວ. ເຊິ່ງຍີ່ປຸ່ນນັ້ນມີພູທີ່ສູງ ແລະ ມີຊື່ສຽງກວ່າໝູ່ກໍຄື ພູຟູຈິຢາມາ ເຊິ່ງມັນນັ້ນສູງ 3,776 ແມັດ. ສອງ ພູໄຟ. ໃນຍີ່ປຸ່ນນັ້ນມີພູໄຟຢູ່ຫຼາຍລູກ ແລະ ບາງລູກກໍຍັງມີຄວາມຮ້ອນຢູ່, ຕົວຢ່າງກໍຄື ພູໄຟອາໂຊະ. ສາມ ກໍຄືທົ່ງພຽງ. ເຖິງທົ່ງພຽງໃນປະເທດຍີ່ປຸ່ນຈະມີໜ້ອຍ, ແຕ່ວ່າມັນສຳຄັນຫຼາຍຕໍ່ການຢູ່ອາໄສຂອງຄົນໃນປະເທດຍີ່ປຸ່ນ. ສີ່ ຊາຍຝັ່ງທະເລ. ຕາມທີ່ໄດ້ກ່າວມາໃນຕົ້ນຄລິບ, ປະເທດຍີ່ປຸ່ນແມ່ນປະເທດທີ່ຢູ່ຕິດກັບທະເລ ແລະ ມະຫາສະໝຸດ. ເນື່ອງຈາກປະເທດຍີ່ປຸ່ນເປັນປະເທດທີ່ມີຊາຍຝັ່ງທະເລຍາວ, ເຮັດໃຫ້ແນວແຄມຊາຍຝັ່ງທະເລນັ້ນເປັນເຂດເສດຖະກິດ. ຫ້າ ແມ່ນ້ຳ ແລະ ທະເລສາບ. ແມ່ນ້ຳໃນປະເທດຍີ່ປຸ່ນນັ້ນສ່ວນຫຼາຍຈະສັ້ນ, ແຕ່ວ່າຈະໄຫຼໄວ, ເພາະວ່າມັນເປັນເຂດພູສູງ. ສ່ວນທະເລສາບຂອງປະເທດຍີ່ປຸ່ນ ສ່ວນຫຼາຍຈະເປັນແບບໂຄ້ງ. ພູມອາກາດຂອງປະເທດຍີ່ປຸ່ນນັ້ນມີລັກສະນະອົບອຸ່ນຕະຫຼອດປີ, ອາກາດບໍ່ຮ້ອນຫຼາຍ ແລະ ໜາວຫຼາຍຈົນເກີນໄປ. ເນື່ອງຈາກລັກສະນະພູມິປະເທດຂອງຍີ່ປຸ່ນທີ່ອ້ອມຮອບໄປດ້ວຍທະເລຈາກທຸກດ້ານ. ເຊິ່ງຍີ່ປຸ່ນນັ້ນມີລະດູທີ່ສຳຄັນຢູ່ສີ່ລະດູກໍຄື ລະດູໃບໄມ້ປົ່ງ, ລະດູຮ້ອນ, ລະດູໃບໄມ້ຫຼົ່ນ ແລະ ລະດູໜາວ. ແຖມເຂດພູມອາກາດຂອງຍີ່ປຸ່ນນັ້ນກໍແບ່ງອອກເປັນສີ່ເຂດຄື ເຂດເກາະຮອກໄກໂດ ທີ່ມີອາກາດໜາວຫຼາຍໃນລະດູໜາວ, ມີລະດູຮ້ອນທີ່ສັ້ນ ແລະ ມີຫິມະປົກຄຸມ. ຕໍ່ມາກໍຄື ເຂດທາງເໜືອຂອງເກາະຮອນຊູ ມີອາກາດອົບອຸ່ນກວ່າເຂດເກາະຮອກໄກໂດ ແລະ ມີຝົນຕົກຫຼາຍກວ່າ, ໂດຍສະເພາະຊາຍຝັ່ງຕາເວັນຕົກ. ຕໍ່ມາກໍຄື ເຂດຊາຍຝັ່ງຕາເວັນອອກສຽງໃຕ້, ດ້ານມະຫາສະໝຸດປາຊີຟິກຈົນເຖິງທະເລພາຍໃນ, ມີອາກາດອົບອຸ່ນເຢັນສະບາຍໃນລະດູໜາວ, ຮ້ອນຊຸ່ມໃນລະດູຮ້ອນ ແລະ ສຸດທ້າຍກໍຄື ເຂດຊາຍຝັ່ງຕາເວັນຕົກສຽງໃຕ້, ດ້ານທະເລຍີ່ປຸ່ນ, ມີຝົນຕົກໃນລະດູໜາວ ແລະ ຢູ່ໃນລັກສະນະຂອງຫິມະ. ປະເທດຍີ່ປຸ່ນນັ້ນເປັນປະເທດໜຶ່ງໃນບັນດາປະເທດທີ່ຂາດແຄນຊັບພະຍາກອນທຳມະຊາດໃຕ້ດິນທີ່ຈຳເປັນແກ່ການພັດທະນາອຸດສາຫະກຳ. ປະເທດຍີ່ປຸ່ນນັ້ນກໍຍັງມີ ຊັບພະຍາກອນທ່າແຮງກໍຄື ແມ່ນ້ຳຕົກ ຫຼືວ່ານ້ຳອື່ນທີ່ໄຫຼແຮງເພື່ອເຮັດເປັນພະລັງງານໄຟຟ້າ. ແລະ ຍີ່ປຸ່ນນັ້ນຍັງມີຊັບພະຍາກອນທຳມະຊາດທີ່ເໝາະສົມແກ່ການຫາປາ. ແລະ ສຸດທ້າຍນີ້, ປ່າໄມ້ຂອງປະເທດຍີ່ປຸ່ນນັ້ນມັນຂຽວຕະຫຼອດປີ, ເຊິ່ງມັນໄດ້ປົກຄຸມໜຶ່ງໃນສາມຂອງເນື້ອທີ່ທັງໝົດ, ໂດຍສະເພາະຢູ່ເຂດພູສູງ. ຍີ່ປຸ່ນເປັນປະເທດທີ່ຮັບເອົາວັດທະນະທຳຕ່າງໆຈາກຕ່າງຊາດເຂົ້າມາ ເຊັ່ນ ຈາກຈີນ ແລະ ພຸດທະສາສະໜາ, ຕໍ່ມາແມ່ນວັດທະນະທຳຕາເວັນຕົກ. ແຕ່ຍີ່ປຸ່ນກໍຍັງຮັກສາ ແລະ ສົ່ງເສີມວັດທະນະທຳດັ້ງເດີມໄວ້ຄືເກົ່າ. ຍີ່ປຸ່ນນັ້ນໄດ້ປະສົບຜົນສຳເລັດໃນການພັດທະນາປະເທດ ແລະ ມີການປົກຄອງແບບລະບອບປະຊາທິປະໄຕ, ເຊິ່ງຍັງມີສົມເດັດພະຈັກກະພັດເປັນປະມຸກ ແລະ ຍັງມີສະຖາບັນສູງສຸດທີ່ບັນຍັດກົດໝາຍຂຶ້ນມາໃຊ້. ໃນດ້ານປະຊາກອນຂອງປະເທດຍີ່ປຸ່ນນັ້ນ, ໃນປີ 2023 ປະຊາກອນຂອງຍີ່ປຸ່ນມີປະມານ 124.3 ລ້ານຄົນ, ເຊິ່ງຜູ້ຊ່ຽວຊານໄດ້ຄາດການວ່າ ໃນປີ 2030 ປະຊາກອນຂອງຍີ່ປຸ່ນຈະເຫຼືອພຽງ 116 ຫາ 119 ລ້ານຄົນ. ເນື່ອງຈາກປະເທດຍີ່ປຸ່ນນັ້ນມີຜູ້ສູງອາຍຸຫຼາຍ, ຜູ້ຄົນພາຍໃນປະເທດຍີ່ປຸ່ນນັ້ນບໍ່ຢາກມີລູກ, ໂດຍສະເພາະໄວໜຸ່ມ ແລະ ຍີ່ປຸ່ນນັ້ນກໍມີຄົນແກ່ເປັນປະຊາກອນຫຼັກ. ໃນດ້ານກະສິກຳຂອງຍີ່ປຸ່ນນັ້ນ, ເຮົາໄດ້ແບ່ງອອກເປັນສາມຂໍ້ຫຼັກກໍຄື ໜຶ່ງ ການປູກຝັງ. ຍີ່ປຸ່ນມີເນື້ອທີ່ກະສິກຳແຄບ, ສະນັ້ນພື້ນທີ່ສ່ວນໃຫຍ່ຈຶ່ງໃຊ້ໃນການປູກເຂົ້າ. ແຫຼ່ງປູກເຂົ້າທີ່ສຳຄັນຢູ່ທົ່ງພຽງແຄມຝັ່ງຂອງເກາະຮອນຊູ. ຍີ່ປຸ່ນນັ້ນໄດ້ດຳເນີນການກະສິກຳກໍຄື ການນຳໃຊ້ຊົນລະປະທານ, ກົນຈັກ, ເຄມີ ແລະ ໄຟຟ້າ, ເຮັດໃຫ້ຍີ່ປຸ່ນສາມາດເພີ່ມຜົນຜະລິດຂອງພືດເສດຖະກິດອື່ນໆໄດ້ຢ່າງກຸ້ມຄ່າ. ນອກຈາກນີ້ຍັງມີການປູກເຂົ້າຈ້າວ ແລະ ສາລີ, ແລ້ວຍັງມີໝາກໂປ່ງ, ໝາກກ້ຽງ, ຊາຂຽວ, ເຊິ່ງປູກກັນຫຼາຍຢູ່ໃນແຖບຊາຍຝັ່ງລະຫວ່າງເມືອງໂຢໂກຮາມາກັບເມືອງນາໂກຢາ. ສອງ ການລ້ຽງສັດ. ຢູ່ຮອກໄກໂດນັ້ນ ເປັນເຂດອາກາດໜາວ, ມີຟາມງົວພັນນົມ ແລະ ງົວພັນຊີ້ນຢູ່ເຂດທົ່ງພຽງການໂຕ. ແຕ່ກໍບໍ່ພຽງພໍຕໍ່ຄວາມຕ້ອງການຂອງຄົນພາຍໃນປະເທດ. ດັ່ງນັ້ນ, ຍີ່ປຸ່ນເລີຍຕ້ອງສັ່ງຊື້ຈາກຕ່າງປະເທດເຂົ້າມາ. ສາມ ການປະມົງ. ການປະມົງຂອງຍີ່ປຸ່ນນັ້ນມີລັກສະນະຂອງທຳມະຊາດເປັນໃຈຢູ່ແລ້ວ. ດັ່ງນັ້ນ, ບໍ່ວ່າຈະສະໄໝກ່ອນ ຫຼື ສະໄໝນີ້ ທຳການປະມົງ ເລີຍເຮັດໃຫ້ສ່ວນຫຼາຍຄົນຍີ່ປຸ່ນນັ້ນມີຄວາມຊຳນານໃນການເດີນເຮືອ ແລະ ມີເຄື່ອງມືຫາປາທີ່ທັນສະໄໝກຽມພ້ອມໄວ້. ນອກຈາກນີ້, ຍີ່ປຸ່ນນັ້ນຍັງມີການປູກສາຫຼ່າຍທະເລ, ເຮັດຟາມປາ ແລະ ລ້ຽງຫອຍມຸກໃນບໍລິເວນອ່າວ. ປະເທດຍີ່ປຸ່ນນັ້ນເປັນປະເທດໜຶ່ງທີ່ມີອຸດສາຫະກຳຫຼາຍອຸດສາຫະກຳທີ່ສຳຄັນ ເຊັ່ນ ການຜະລິດເຄື່ອງໄຟຟ້າ ແລະ ເອເລັກໂຕຣນິກ, ການຜະລິດລົດຍົນ, ອຸດສາຫະກຳເຄື່ອງຈັກ ແລະ ໂລຫະ, ເທັກໂນໂລຊີ. ທຸກຄົນໜ້າຈະຮູ້ດີວ່າຊັບພະຍາກອນພາຍໃນປະເທດຂອງຍີ່ປຸ່ນນັ້ນມີໜ້ອຍ, ດັ່ງນັ້ນຍີ່ປຸ່ນເລີຍພະຍາຍາມສົ່ງເສີມດ້ານພະລັງງານໃຫ້ແກ່ປະເທດຂອງຕົນ. ໃນດ້ານການຄ້າຂອງປະເທດຍີ່ປຸ່ນນັ້ນ, ຍີ່ປຸ່ນໄດ້ມີການສັ່ງຊື້ສິນຄ້າຈຳພວກວັດຖຸດິບເຂົ້າມາເປັນອາຫານ ແລະ ເປັນວັດຖຸດິບອຸດສາຫະກຳ. ສິນຄ້າທີ່ຍີ່ປຸ່ນໄດ້ສັ່ງຊື້ມາກໍຈະມີ ສາລີ, ນ້ຳຕານ, ຖົ່ວເຫຼືອງ, ນ້ຳມັນພືດ, ຝ້າຍ, ປໍ, ຂົນສັດ, ຫີນຟົດຟັດ, ນ້ຳມັນ. ສ່ວນສິນຄ້າທີ່ຍີ່ປຸ່ນໄດ້ສົ່ງອອກກໍຈະມີ ເສື້ອຜ້າ, ນ້ຳຫອມ, ຢາ, ເຄື່ອງຫຼິ້ນ, ແລ້ວກະເຄື່ອງຈັກ, ເຄື່ອງຍົນ, ເຄື່ອງປັ້ນດິນເຜົາ, ສິ່ງທໍ, ອາຫານກະປ໋ອງ. ການຄົມມະນາຄົມຂອງປະເທດຍີ່ປຸ່ນມີຢູ່ສາມປະເພດ ກໍຄື ທາງບົກ, ທາງນ້ຳ ແລະ ທາງອາກາດ. ການຄົມມະນາຄົມທາງບົກແຍກອອກເປັນສອງທາງ ກໍຄື ທາງລົດຍົນ ແລະ ກະທາງລົດໄຟ. ຕໍ່ມາ ການຄົມມະນາຄົມທາງນ້ຳ. ເນື່ອງຈາກວ່າປະເທດຍີ່ປຸ່ນມີເກາະ ແລະ ມີທະເລອ້ອມຮອບ, ກິດຈະການເດີນເຮືອຈຶ່ງມີຄວາມສຳຄັນຕໍ່ຍີ່ປຸ່ນຫຼາຍ. ຍີ່ປຸ່ນມີທ່າເຮືອທີ່ເໝາະສົມກວ່າ 700 ແຫ່ງ. ການຄົມມະນາຄົມທາງອາກາດ. ຍີ່ປຸ່ນນັ້ນເປັນເສັ້ນທາງຜ່ານສາຍການບິນເກືອບທົ່ວໂລກ, ມີເຄື່ອງບິນໄອພົ່ນທີ່ທັນສະໄໝ, ມີສາຍການບິນລະຫວ່າງປະເທດເຂົ້າອອກທີ່ສະໜາມບິນນາຣິຕະໃນໂຕກຽວ ແລະ ໂອຊາກາເປັນປະຈຳ. ແລະ ນອກຈາກ 10 ຂໍ້ມູນໜ້າຮູ້ທີ່ກ່າວມານີ້, ຍີ່ປຸ່ນຍັງມີເມືອງທີ່ສຳຄັນກໍຄື ໂຕກຽວ ທີ່ເປັນເມືອງຫຼວງ ແລະ ສູນກາງເສດຖະກິດຂອງຍີ່ປຸ່ນ, ເມືອງໂອຊາກາ ທີ່ເປັນສູນກາງຂອງການຄ້າ, ເມືອງນາໂກຢາ ທີ່ເປັນອຸດສາຫະກຳທີ່ສຳຄັນ ແລະ ກະເມືອງໂຢໂກຮາມາ ທ່າເຮືອໃຫຍ່ຂອງຍີ່ປຸ່ນ. ແລະ ທີ່ກ່າວມານີ້, ເມືອງໂຕກຽວທີ່ເປັນເມືອງຫຼວງ ເປັນເມືອງທີ່ທັນສະໄໝທີ່ສຸດ ແລະ ເມືອງເຫຼົ່ານີ້ກໍຍັງມີຄວາມສຳຄັນຫຼາຍ ແລະ ແຕກຕ່າງກັນໄປ, ເຊິ່ງມັນຍັງເຮັດໃຫ້ປະຊາຊົນຍີ່ປຸ່ນນັ້ນໄດ້ມີຕົວເລືອກທີ່ຈະໄປຢູ່ອາໄສອີກດ້ວຍ.